ໂອເຄ ສະບາຍດີທຸກຄົນ ສະບາຍດີທຸກຄົນເນາະ ສະບາຍດີໝົດທຸກທ່ານນັ້ນເອງເນາະ. ສຳລັບຊ່ວງເຊົ້າມື້ນີ້ເນາະ ວິນມີຂ່າວດີຈະມາແບ່ງປັນໃຫ້ກັບທຸກທ່ານທຸກຄົນ ກ່ຽວກັບວິຕາມິນຊີເນາະ. ວິຕາມິນຊີນີ້ຈະເຮັດໃຫ້ຜິວຂອງເຮົາຂາວກະຈ່າງໃສ ມີອໍຣາ. ສຳລັບຕົວນີ້ ຜູ້ໃດທີ່ຢາກຈະຜິວຂາວ ຜິວໃສ ຜິວມີອໍຣາ ແນະນຳວິຕາມິນຊີຂອງ TGP ໂກສະຕາຂອງພວກເຮົາ ໃຫ້ຄຳຕອບໃຫ້ກັບທຸກທ່ານທຸກຄົນ. ໂອເຄ ດຽວມາເບິ່ງໂຕຕໍ່ໄປເນາະ ແລະກໍໂປຣຕີນບໍລິສຸດ. ໂອເຄເນາະ ກໍສຳລັບໂຕນີ້ຈະເປັນໂປຣຕີນບໍລິສຸດເນາະ. ອັນນີ້ຈະເປັນໂຄເອນຊາຍ ກິນຟື້ນຟູຮ່າງກາຍ ເຊວ ຫຼືວ່າຈຸລັງຂອງເຮົາ ກິນແລ້ວມີຫ່ຽວມີແຮງ ກະປິດກະເປົາເນາະ ທຸກທ່ານທຸກຄົນ. ໂຕນີ້ ຜູ້ໃດທີ່ກິນເຂົ້າບໍ່ແຊບ ນອນບໍ່ຫຼັບຕ່າງໆ ພັກຜ່ອນບໍ່ພຽງພໍ ແນະນຳກິນໂປຣຕີນຂອງເຮົານີ້ ໃຫ້ຄຳຕອບໃຫ້ກັບທຸກທ່ານທຸກຄົນ. ຂ້າພະເຈົ້າກາລັນຕີໄດ້ເລີຍ ສຳລັບທ່ານໃດທີ່ໄດ້ກິນໂຕນີ້ເຂົ້າໄປນີ້ ຈະເຮັດໃຫ້ສຸຂະພາບແຂງແຮງ ແລະກໍມີຮ່ຽວມີແຮງ ກະປິດກະເປົາທັງວັນເນາະ ສຳລັບໂຕນີ້. ແລະກໍອີກຢ່າງເນາະ ໂຕນີ້ສຳລັບທ່ານໃດທີ່ຕ້ອງການຢາກຈະເຕີມໂປຣຕີນ ເພາະວ່າໂປຣຕີນເປັນສິ່ງທີ່ສຳຄັນທີ່ສຸດໃນຮ່າງກາຍຂອງເຮົາປະມານ 75% ດ້ວຍກັນ. ສຳລັບທ່ານໃດທີ່ຍັງບໍ່ໄດ້ລອງ ຢ່າລືມເປັນການເອົາໄປລອງໃຊ້ໄດ້ເລີຍເນາະທຸກຄົນ. ໂຕນີ້ຖືວ່າໃຫ້ຄຳຕອບແບບ 100% ສຳລັບໂປຣຕີນ. ວິທີການກິນແບບງ່າຍໆທຸກຄົນ ດຽວວິນຈະພາທຸກຄົນໄປເບິ່ງວິທີການກິນເນາະ ວ່າເຮົາຕ້ອງກິນແບບໃດນະເດ ເຮົາຕ້ອງປຸງແບບໃດ ຕ້ອງແຕ່ງແບບໃດຕ່າງໆນີ້ ດຽວຈະບອກວິທີການ. ເຮົາສາມາດໃສ່ຕຸກແບບນີ້ກໍໄດ້ທຸກຄົນ ໃສ່ຕຸກແບບນີ້ກໍໄດ້ ໃນການທີ່ເຮົາຈະຊົງໂປຣຕີນເນາະ. ໃນກໍລະນີທີ່ ຫຼືເຮົາຈະຊື້ເປັນກະປ໋ອງແບບໂຕທີ່ເຮົາຢາກໃສ່ແບບໃຫ້ຄັກກວ່ານີ້ກໍໄດ້ເຊັ່ນດຽວກັນເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍເປີດຝາໂປຣຕີນອອກມາ ເປີດເລີຍ. ໂອເຄ ລໍແປັບໜຶ່ງ. ນີ້ ຫຼັງຈາກນັ້ນເນາະ ກໍໃຫ້ທຸກຄົນນີ້ຕັກເຂົ້າໄປປຶບ ຕັກເຂົ້າໄປປຶບ ແລ້ວກໍທຸກຄົນສາມາດໃສ່ເລີຍ ນີ້ ແລ້ວຫຼັງຈາກນັ້ນເນາະ ຫຼັງຈາກນັ້ນກໍໃຫ້ທຸກທ່ານເຂຍ່າ ເຂຍ່າ ເຂຍ່າ ຫຼືວ່າສັ່ນເນາະທຸກຄົນ ສັ່ນໆໃຫ້ມັນແຕກ. ຖ້າເຮົາຕ້ອງການແບບເຂັ້ມຂຸ້ນ ເຮົາໃຊ້ສອງບ່ວງກໍໄດ້ເນາະ ແບບນີ້ເນາະ ສອງຊ້ອນ ຫຼືວ່າສອງບ່ວງ. ນີ້ ຫຼັງຈາກນັ້ນເຮົາກໍຈະເອົາຮຽບຮ້ອຍແລ້ວເນາະ ກໍເຮົາສາມາດທີ່ຈະເອົານ້ຳອຸ່ນໃສ່ເລີຍ ຫຼືວ່ານ້ຳຮ້ອນເນາະທຸກຄົນ ເອົາໃສ່ເລີຍເນາະ. ໃສ່ແລ້ວກໍຈັບປະລິມານເບິ່ງກ່ອນເນາະ ປະລິມານມັນໂອເຄບໍ່? ຖ້າໂອເຄແລ້ວ ເຮົາກໍສາມາດທີ່ຈະກິນໄດ້ເລີຍ. ອັດຝາແລ້ວກໍສັ່ນອີກຄັ້ງໜຶ່ງ ແລ້ວກໍກິນໄດ້ເລີຍເນາະທຸກທ່ານ. ໂຕນີ້ ນີ້ ໂອເຄແລ້ວ. ຫຼັງຈາກນັ້ນເຮົາກໍສາມາດທີ່ຈະເອົາຈອກແກ້ວ ຈອກແກ້ວມາໃສ່. ຫຼັງຈາກເຮົາເຂຍ່າຮຽບຮ້ອຍແລ້ວໃຊ່ໄໝ? ໂອເຄ ນີ້ ໃສ່ເລີຍເນາະ. ທຸກຄົນສາມາດກິນໄດ້ເລີຍທຸກຄົນ ເຕີມໂປຣຕີນຮ່າງກາຍຂອງເຮົາ ຈະເຮັດໃຫ້ສຸຂະພາບຂອງເຮົານີ້ແຂງແຮງ ແລ້ວກໍບໍ່ເຈັບບໍ່ເປັນເນາະ. ສຳລັບໂຕນີ້ ຄົນໃດທີ່ຍັງບໍ່ເຄີຍໃຊ້ ຢ່າລືມລອງໄປໃຊ້ເດີ. ໂອເລ ໂອເຄເນາະ ໂອເລວ່າຊັ້ນ. ໂອເຄເນາະທຸກຄົນ ສຳລັບຄລິບນີ້ ຂ້າພະເຈົ້າຂໍຝາກໄວ້ປະມານນີ້ທຸກຄົນ. ໂຊກດີ ສະບາຍດີ.